ສະບາຍດີ, ພວກເຮົາແມ່ນນັກສຶກສາຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວປີ 1 ພາກບ່າຍ. ມື້ນີ້ພວກເຮົາຈະມາແບ່ງປັນຄວາມຮູ້ໃນການປະຖົມພະຍາບານຂັ້ນພື້ນຖານໃນຫົວຂໍ້ການນັບການຫາຍໃຈ ໂດຍກຸ່ມ 8 ທ້າວມົວ ໄຊຍິງທໍ່, ນາງວອນແສງ ເພັງວອນທໍ່, ທ້າວດົວ ຄຳຊໍເລຍ. ອຸປະກອນສຳຄັນຂອງການນັບການຫາຍໃຈທີ່ຂາດບໍ່ໄດ້ແມ່ນໂມງ ເພື່ອກວດເບິ່ງການຫາຍໃຈວ່າປົກກະຕິຫຼືບໍ່, ໄວຫຼືຊ້າ. ກ່ອນອື່ນເຮົາຄວນບອກໃຫ້ຄົນເຈັບຮູ້ກ່ອນ ເພື່ອບໍ່ໃຫ້ເຂົາຕື່ນເຕັ້ນ ແລະ ຫາຍໃຈເປັນປົກກະຕິ ແລ້ວອະທິບາຍເພື່ອຂໍຄວາມຮ່ວມມືໃນການປະຕິບັດການນັບການຫາຍໃຈ. ການນັບການຫາຍໃຈແມ່ນການນັບການຫາຍໃຈເຂົ້າ ແລະ ການຫາຍໃຈອອກ ແມ່ນຈະນັບເອົາໜຶ່ງເທື່ອ ຫຼືວ່ານັບເອົາ 15 ວິນາທີແລ້ວຄູນ 4 ຫຼືວ່ານັບເອົາ 30 ວິນາທີແລ້ວຄູນ 2 ກໍໄດ້ຄືກັນ. ການຫາຍໃຈປົກກະຕິຂອງຄົນເຮົາ, ເດັກເກີດໃໝ່ຫາຍໃຈຢູ່ໃນລະຫວ່າງ 30 ເຖິງ 60 ເທື່ອຕໍ່ນາທີ, ເດັກອາຍຸ 1 ເຖິງ 2 ປີຫາຍໃຈຢູ່ໃນລະຫວ່າງ 25 ເຖິງ 30 ເທື່ອຕໍ່ນາທີ, ເດັກອາຍຸ 1 ເຖິງ 3 ປີຫາຍໃຈຢູ່ໃນລະຫວ່າງ 20 ເຖິງ 25 ເທື່ອຕໍ່ນາທີ, ຜູ້ຍິງໃຫຍ່ຫາຍໃຈຢູ່ໃນລະຫວ່າງ 18 ເຖິງ 20 ເທື່ອຕໍ່ນາທີ, ຜູ້ຊາຍໃຫຍ່ຫາຍໃຈຢູ່ໃນລະຫວ່າງ 16 ເຖິງ 18 ເທື່ອຕໍ່ນາທີ. ຖ້າຫາຍໃຈໃຫຍ່ກວ່າ 40 ເທື່ອຕໍ່ນາທີ ຫຼື ນ້ອຍກວ່າ 8 ຈັດວ່າຢູ່ໃນຂັ້ນອັນຕະລາຍ. ການແບ່ງປັນຄວາມຮູ້ໃນການປະຖົມພະຍາບານຂັ້ນພື້ນຖານໃນຫົວຂໍ້ການນັບການຫາຍໃຈໃນມື້ນີ້ໄດ້ໝົດລົງແລ້ວ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ.